ວັດຜາຈັນເນາະ ວ່າຊິມາຍ່າງຫຼິ້ນພູຜາຈັນຈັກບາດຊະເນາະ. ທີມງານກໍມາຫົກຄົນມື້ນີ້. ເປັນຄັ້ງແລກເນາະ ທີ່ໄດ້ມາພູຜາຈັນເນາະ ແຕ່ບໍ່ຮູ້ວ່າທາງເທິງຊິເປັນຈັ່ງໃດ ເຫັນແຕ່ເຂົາເຈົ້າຣີວິວ. ໄປເບິ່ງກັນເລີຍ. ແຕ່ວ່າມື້ນີ້ຊິພາກັນຂຶ້ນໄປເບິ່ງ ເຂົາເຈົ້າກໍວ່າບໍ່ໄກວ່າຊັ້ນເດ ເຫັນເວົ້າກັນຕາມລຸ່ມແມ່ນ້ຳ ເຂົາວ່າມາຈັ່ງຊີ້. ໄປກັນເດີ ຈັກໜ້ອຍເຈີກັນ. ຈັ່ງໃດເຕ້ ກໍທາງຂຶ້ນ? ຮະ? ທາງຂຶ້ນ. ບໍ່ຄິດວ່າຊິມີແບບນີ້ ຄິດວ່າຊິຍ່າງຂຶ້ນແບບປ່າທຳມະດາ. ມັນບໍ່ເທ່ລະວ່າ. ຍ່າງທຳມະດາບໍ່ເທ່ເວີຍ ນີ້. ໄປບໍ່ໄດ້. ເຈົ້າຄິດວ່າເຈົ້າຍ່າງຂຶ້ນໄປທຳມະດານະ? ເອີ ເດ້ ຍ່າງໄປແບບເກົ່າແຫຼະ. ລ່າສຸດມີໂທລະສັບຕົກລົງມາຈາກເທິງ. ເອົາ ດຽວເບິ່ງວ່າສະພາບ. ແລ້ວ ໄອ້ເຕ້ ສຸດຍອດເລີຍ. ເປັນໃດເຕ້ ຄວາມຮູ້ສຶກ ປີນເຊືອກຂຶ້ນມາ? ເຮີ້ຍ ລົງກໍໄດ້ ເອົາ ພໍແລ້ວແຫຼະ ລົງ. ໂອ້ ແມ່ງໂຄດຊັນທ່ານີ້. ເອີ ເວົ້າຄຳບໍ່ສຸພາບອີກແລ້ວ ຢ່າມັນເນາະ. ແນມຂຶ້ນມາມັນກໍບໍ່ສູງປານໃດ ແຕ່ວ່າຂຶ້ນມາເບິ່ງແລ້ວມັນກໍສູງຢູ່. ໂອເຄ ຕອນນີ້ເຮົາກໍໄດ້ເລີ່ມຍ່າງເນາະ ກໍຊິໃຊ້ເວລາຢູ່ປະມານຊົ່ວໂມງປາຍໜ້ອຍໜຶ່ງ ບາງທີກໍກາຍນັ້ນ ເພາະວ່າທາງມັນເປັນທາງຊັນເນາະ ແລ້ວກໍເປັນທາງຂຶ້ນທາງລົງຫຼາຍ ມັນບໍ່ແມ່ນທາງລຽບ. ທາງກໍຊິມື່ນໜ້ອຍໜຶ່ງ ເພາະວ່າຝົນຕົກເນາະຊ່ວງນີ້ ແຕ່ກໍໂຊກດີທາງວັດເພິ່ນເຮັດເປັນຂັ້ນເປັນຂັ້ນໄວ້ໃຫ້ມາ. ຍ່າງມາປະມານ 200 ແມັດເນາະ ເຈີລຳທານອີກລະ ມີລຳທານ ນ້ຳກະ ຝົນຕົກເມື່ອຄືນນີ້ແດ່ເນາະ. ໂອ້ ຮອດ. ຄັກບໍ່ຄິມ? ນອນຕາຍດີໆ ຢູ່ເຮືອນບໍ່ມັກ. ມັກຫຍັງ? ມັກຍາກ. ມັນບໍ່ເທ່ເວີຍ. ເປັນຈັ່ງໃດທຣິບແລກ? ເມື່ອຍ ເມື່ອຍຫຼາຍ ຈະປະຈົນໄພ. ໂອ້ຍ ເມື່ອຍໂຄດເລີຍ. ເອົາຫຍັງມາແດ່? ເອົາມາໂຊເບິ່ງດູ ເອົາຫຍັງມານຳ? ເອົາຫຍັງມານຳ? ບ່າວເຮົາເປັນຄົນແບບຢູ່ໃນ ແບບຢູ່ໃນໂໝດຮຽບຮ້ອຍ ບໍ່ໄດ້ກຽມຫຍັງຫຼາຍດອກ. ບໍ່ໄດ້ກຽມຫຍັງຫຼາຍ ແບບມີ ເຮົາກໍຈະມີ ໜຶ່ງ ຈອກອາເມຊອນ. ໂອເຄ ຈອກອາເມຊອນ. ມີນ້ຳດື່ມ ນ້ຳດື່ມ ໂອເຄ. ເອົາ ມີ ໜຶ່ງ ສອງ ສາມ ປະທະ ໂຊຈຸ. ເພີ່ມກຳລັງ ເພີ່ມກຳລັງໃນການຍ່າງ. ເອົາໄປແລ້ວອະ. ຄັກໆໆ ແລ້ວກໍຈະມີ ກາໂຕໄວ້ ໂອ້ ກາໂຕ. ອັນສຸດທ້າຍ ອັນສຸດທ້າຍມີ ຍັງອີກ ຍັງບໍ່ສຸດທ້າຍອີກ. ຍັງ ຂະໜົມ ແລ້ວກໍຍັງບໍ່ ນ້ຳຫອມ. ເອົາມາໃສ່ໃຫ້ໃຜດົມ? ນ້ຳຫອມ ພາວເວີແບັງ. ອ້າວ ລຳໂພງລືມເລີຍ. ໜຶ່ງ ປາກົດການຂຶ້ນມາ ຈັບຂຶ້ນມາເລີຍເນາະ ໂທລະສັບ. ບໍ່ມີເດ້ນີ້. ເສັດບາດນີ້ ເມົາແລ້ວຊິເຮັດຈັ່ງໃດບາດນີ້? ເອົາ ຖົງຕີນກໍມີ. ສະເປທ້ອງ. ໂຊຈຸຊິກິນຕອນໃດ? ໂຊຈຸ ກິນຕອນນີ້ແຫຼະ. ບໍ່ກິນຕອນກັບຫວາ? ບໍ່. ໃຫ້ເຢັນຕອນນີ້ລະ ໃຫ້ກູເຢັນຕອນໃດເນາະ? ມືກູຈັບເຕັມເລີຍນີ້. ເອົາມາ ໃຜມາ? ຮະ? ຕອນທີໜຶ່ງໃສ່ຫຍັງເກາະ? ໃສ່ກາໂຕະກ່ອນ. ແຕ່ວ່ານ້ຳກ້ອນໃນປ່າບໍ່ມີ ບໍ່ຮູ້ຈະໄປຊື້ຢູ່ໃສ. ດຽວຖ້າໄປທາງໜ້າ ເທື່ອໜຶ່ງຊິ ໂອເຄ. ຈະມາສ້າງຄອນເທັນ. ໂອ້ໂຫ ຈະເປັນແນວນີ້ ເຫັນແລ້ວ ຂອງແທ້ຕິ. ໂຫດຂະໜາດ ໂຫດຂະໜາດ. ຄລິບນີ້ໂຫດຂະໜາດເລີຍ. ອໍ ກູດ. ທຣິບແລກເລີຍທີ່ມີ ມັນເມື່ອຍ. ໂອ້ໂຫ ມັນເມື່ອຍ ມັນກໍພັກດົນແບບບໍ່ໄດ້ໄປອັນນັ້ນ ຫຼິ້ນດົນຊີ້ນະ. ຕ້ອງໄດ້ປະທະ. ໃຊ່ໆ ຮ່າງກາຍຕ້ອງໄດ້ປະທະ. ແມ່ນ. ຍຸງກໍຫຼາຍເດີເວີຍ ຂ້ອຍສີດຊອບເຟວຜູ້ດຽວນີ້ຊິເບິດແລ້ວດິ. ເອົາ ໄປຕໍ່ ໃກ້ຊິຮອດແລ້ວຊັດ. ລ້ວທຸກຄົນ. ຫຼັງຈາກທີ່ຂຶ້ນມາປະມານ 2 ກິໂລແມັດ ບໍ່ມີທາງລຽບເລີຍ ເປັນທາງຊັນລ້ວນໆ. ໃກ້ແລ້ວ ວ້າວ. ໂອເຄ ຮອດແລ້ວ ຮອດແລ້ວ. ພໍດີມັນເປັນ ຄິດວ່າມັນຊິເປັນວິວ ເຫັນແຕ່ພູຊະດອກ ມັນເປັນອ່າງນ້ຳ ຂຶ້ນມາລະ. ເປັນຈັ່ງໃດ ມາຮອດແລ້ວ? ສຳພາດເບິ່ງດູ. ເມື່ອຍ. ໂອເຄ ງາມທີ່ສຸດເລີຍ ຄືຂ້ອຍເລີຍ. ຖືກຕ້ອງ. ຈັ່ງໃດສະຕຸມ ທຣິບແລກ? ສຸດຍອດ. ເມື່ອຍບໍ່? ສຸດຍອດແລ້ວ ສຸດຍອດເລີຍເດ້. ເມື່ອຍແຕ່ຄຸ້ມ. ໃຜທີ່ມາກະເກັບຕຸກນ້ຳຕຸກໃນເມືອນຳເດີ ທີ່ວ່າເອົາຖົງຢາງມີຫຍັງມາເນາະ ເພາະວ່າມັນຈະຮົກສະຖານທີ່ເພິ່ນ ບວກກັບການຮັກສາທຳມະຊາດແດ່ ເຮົາຕ້ອງໄດ້ອະນຸລັກໄວ້. ບໍ່ຮູ້ສຶກເມື່ອຍເລີຍ ຄັ້ງນີ້ແບບສຸດຍອດເລີຍ ແບບຍ່າງນະ ແຄ່ 5 ກິໂລເອງເນາະ ຄັນວ່າຍ່າງເປັນ 15 ກິໂລນີ້ ບໍ່ເມື່ອຍ ຕົວບໍ່ກິນນ້ຳ. ແມ່ນ. ສຸດທ້າຍເຮົາກໍລົງມາຮອດລຸ່ມຈົນໄດ້ ໃຊ້ໄລຍະທາງໄປ 5.63 ກິໂລແມັດ ກະພໍດີສ່ຳຍ່າງຫຼິ້ນ. ຖ້າເບິ່ງທຣິບຕໍ່ໄປເຮົາຊິໄປໃສ ເຈີກັນ.